ປາໂທ້ ບໍ່ມີທາງເຂົ້າເລີຍພີ່ນ້ອງ. ພາພີ່ນ້ອງໄປເລາະເບິ່ງສວນມັນໄປ ເບິ່ງແດ່ ງາມບໍ່? ຝົນຕົກໃສ່ ສູງໄວໆ ພຽງຄໍຂ້ອຍແລ້ວພີ່ນ້ອງ. ຊຸມື້ນີ້ມັນຝົນຕົກບ່ອຍ ບໍ່ໄດ້ເຂົ້າມາຫາເຫັດຫຼາຍມື້ແລ້ວ ມັນຮົກ ປ່າມັນສູງ ເຂົ້າບໍ່ໄດ້. ເຫັດກໍຈັກວ່າອອກຫຼາຍຢູ່ບໍ່ ນີ້. ມັນກໍງາມຢູ່ ແຕ່ວ່າເປັນອັນນີ້ເນາະ ເປັນຫຍັງເຂົາເອີ້ນ ເພ້ຍໄຟບໍ? ປາໂທ້ ນີ້ຫົວໜ້າຂ້ອຍພາມາເກັບບັກມ່ວງໄປບົ່ມ ເຮີມແລ້ວ ມ່ວງກໍຫຼາຍໆ ນີ້ຫຼົ່ນຖິ້ມ ອັນນີ້ກໍ ນີ້ມັນຫຼົ່ນນີ້ ພຸ້ນນະ ອັນນີ້ມັນກິນໄດ້ຢູ່ ເຄຍແລ້ວ ປຽງມັນເປັນໜອນໄງ ຢູ່ໃນຕົ້ນກໍບໍ່ອຶດບໍ່ຢາກ ຊິເກັບເອົາເຮັດຫຍັງວະຕິ. ນີ້ພີ່ນ້ອງ ເປັນປຽງຢູ່ ປາດໂທ້ ດົກ ດົກ ແຕ່ວ່າມັນຈະຫຼົ່ນ ມັນຫຼົ່ນທຸກຄົນ ນີ້ ງາມເນາະ. ບັກມ່ວງຍາມນີ້ກໍເປັນ ເບິ່ງ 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 ຕິດດິນຢູ່ພີ່ນ້ອງເອີຍ. ວ້າ ແຕ່ສະອອນ ເຮີມຄາຕົ້ນນະ ຕິດດິນຢູ່ນີ້ ແຕ່ມັນສີ ໜ່ວຍມັນສີເປັນສີລາຍໆ ເຂົາເອີ້ນບັກມ່ວງອີ່ຫຍັງເນາະ ຮະ. ຄັກອີ່ຫຼີພີ່ນ້ອງ ເບິ່ງ ເບິ່ງນະ ປາດ ປາດ ນີ້ ຕ່ຳໆໜຶ່ງຕິດດິນຢູ່ນີ້ ເຫັນບໍ່? ແຕ່ສະອອນເນາະພີ່ນ້ອງເນາະ. ປາດໂທ້ ມ່ວງເດືອນ 7 ແມ່ນບໍ່? ນະ ເປັນພົວຢູ່ ເປັນພວງຢູ່ ອ່ອນເດ້ພີ່ນ້ອງ. ໄປກິນສົ້ມກິນໝ້ຽງພໍດີເລີຍ ກໍແກ່ໆນີ້ ໄປບົ່ມນຳ ເຂົາເອົາໄປເຮັດນັ້ນເລີຍ ຮະ ໄປເອີ້ນຫຍັງກໍໝາກ ແຊ່ອິ້ມ ແຊ່ຫຍັງນີ້ ເລືອກເອົາ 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 ເພາະເອົາ ຍຸງຊິໄລ່. ຍຸງຊິໄລ່ ວ່າຊິເຂົ້າໄປຫາເຫັດຢູ່ຈັກໜ່ອຍ ຊິເຂົ້າໄດ້ບໍ່ນີ້? ໄດ້ຫຼາຍແລ້ວວະ ເອົາຫຼາຍວະ ເອົາເມືອກິນສົ້ມນຳມື້ນີ້ ຢາກກິນກ້ອຍບັກມ່ວງ. ດຽວນີ້ຄືພຽງຫົວເຂົ່ານະ ລູກບັກໃຫຍ່ ບັກໃຫຍ່ພຽງຫົວເຂົ່ານະ. ໄປບຸກຕໍ່ ຫຼົ່ນເຕັມດິນຢູ່ ເນົ່າກໍພໍເນົ່ານີ້ ແຕ່ສະອອນ. ຈຸດິນຢູ່ພີ່ນ້ອງ ສະອອນຫຼາຍ. ເບິ່ງ ດົກຍ່າງຢູ່ຫັ້ນ. ໂຕເຕ້ຍໆຢູ່ເດ້ ເປັນນັກໝາກມັນ ງ່າມັນຈົນລົງພື້ນພຸ້ນເດ້. ຢູ່ຂ້າງລ່າງກໍເຍອະແຍະບໍ່ເລືອກ ປີນຂຶ້ນແລ້ວເພິ່ນ. ອ້າວ ລະວັງມື່ນເດີ ຕົ້ນໄມ້ມັນແຮງປຽກ. ຄົນມັກທ່ຽວມັກຍ່າງ ຢູ່ຊື່ບໍ່ເປັນ ເພິ່ນຂາດເມັດໜ້ອຍໜຶ່ງແມ່ນໄປໂລດ. ໂອເຄ ພີ່ນ້ອງເກັບບັກມ່ວງກັນເດີຈ້າ.